ມື້ນີ້ແພດຊິມາເຮັດເສສວນ. ຂອງເຮົາກໍບໍ່ຫຼາຍດອກ ແນວເຮັດມີໄກ່ເນາະ ເຮົາບໍ່ໄດ້ໃສ່ຕີນໄກ່ ເພາະວ່າເຮົາບໍ່ໄດ້ອອກຕະຫຼາດ ເຮົາເອົາໄກ່ເຮົາເອງ ໄກ່ນີ້ແຫຼະ ໄກ່ພັນເຮົາເອງນີ້ແຫຼະ ໂອ້ ໄກ່ທາດ ໄກ່ເຮົາລ້ຽງເອງ. ດຽວເຮົາຊິເຮັດຕົ້ມໄກ່ກ່ອນ ຈັກເຮັດຖືກສູດບໍ່ຖືກແຫຼະ ເຮັດຕາມມີຕາມເກີດ ເຮັດໄປເລີຍ. ມາຕົ້ມໄກ່ກ່ອນ. ຂະໜົມກໍໄດ້ມາຈ້ະ ນີ້ແຫຼະເນາະ ເຄື່ອງເຮົາກໍບໍ່ມີຫຍັງຫຼາຍ ມີເສັ້ນລອດ ມີເຫັດເຂັມ ມີຜັກບົ້ງ ແລ້ວກໍຜັກຂາດ ຜັກບົວລະພາ. ດຽວເຮົາຊິເຮັດ ດຽວຖ້າໄກ່ສຸກກ່ອນເນາະ ດຽວໄປເອົາຂະໜົມມາໃສ່ກ່ອນ. ໂອ້ ເຈັບຄໍ ພໍກ່ອນ ພໍຈະໃສ່ໃໝ່. ເຮົາກໍສຸກແລ້ວເນາະ ໂອ້ ແຕ່ເຮົາຊິໃສ່ ຕົ້ມດົນເຕີບແລ້ວ ເຮົາຊິໃສ່ແຈ່ວ ແຈ່ວເສສວນ ໝໍ້ຈີນນັ້ນແຫຼະ. ອຸ້ຍ ຕົກ ດອກຕຸ່ມຊິລະ. ຍົກຫົກໄວ້ກ່ອນເນາະ ດຽວຈະໃສ່ຜັກ ຖ້າແປັບໜຶ່ງ. ມາ ລົງມືໄດ້ບັດ ແມ່ນລົງມືກິນໄດ້ ລົງມືໃສ່ ນີ້ເຫັດເຂັມ ໃສ່ລົງໄປ ໂອ້ ກົດແລ້ວເນາະ ລົງມືໄດ້ບັດ ກົດອອກ ອອກ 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 ຊິມເບິ່ງກ່ອນ ຫອມ ແຊບ ມາ ລົງມືບັດນີ້ ມາເດີທຸກຄົນ ກິນນຳກັນ ເສສວນ ຫອມອີ່ຫຼີເວີຍ ໃສ່ເບິດຊອງ ບໍ່ເຜັດເດີສູດ ບຸນນີ້ມັນບໍ່ເຜັດ. ໂອ້ ປວດອອກ ກິນເຫັດເຂັມກ່ອນ. ຫອມ ກາດອອກຄືກັບເວລາເນາະ. ແຊບເລີຍ ຫົວໄທກໍບໍ່ແຫ້ງນະ. ມາເດີ ມາເດີ ກິນຄົນດຽວ ບໍ່ມີໃຜກິນນຳ. ອາດຈະວ່າແຕ່ລະກີ້ກິນນຳຫຼາຍຄົນ. ເຜັດ. ແຊບ ຄົນມັກບໍ່? ລວກນີ້ ໂອ້ ຫອມ ຫອມຜັກບົວລະພາ. ໃສ່ໄກ່ ເລີ່ມກິນໄກ່ ໄກ່. ຈ້ະ ກິນໄກ່ເນາະ. ຄຳສຸດທ້າຍ ກິນຕົວນີ້. ຄລິບນີ້ກໍຈົບສ່ຳນີ້ເນາະ ເຜັດແຮງນະ ບາຍບາຍ.